ສະບາຍດີທຸກຄົນ ສະບາຍດີ ສະບາຍດີ. ມື້ນີ້ລານ້ອຍມີເລື່ອງທຳມະຊາດສ້າງສັນຂຶ້ນມາເນາະ ລານ້ອຍຊິມາຖ່າຍມາໃຫ້ທຸກຄົນເບິ່ງ ທຸກຄົນຮັບຊົມນຳດຽວເດີ ແຕ່ວ່າຕ້ອງຮັບຊົມແບບສ້າງສັນ ແບບທຳມະຊາດສ້າງຂຶ້ນມາເນາະ ອັນນີ້ເນາະ ປາສະຈາກບໍ່ໄດ້ ບໍ່ແມ່ນເລື່ອງລາມົກອະນາຈານຫຍັງເດີທຸກຄົນ ອັນນີ້ແມ່ນລານ້ອຍເກັບພາບງາມໆມາຝາກທຸກຄົນເນາະ. ແຕ່ຢາກໃຫ້ເບິ່ງເປັນເລື່ອງຄວາມຮັກ ຄວາມສວຍງາມ ຄວາມເປັນທຳມະຊາດຂອງສັດ ຄວາມເປັນທຳມະຊາດຂອງທຸກສິ່ງທຸກຢ່າງທີ່ເປັນໄປຕາມທຳມະຊາດເນາະທຸກຄົນເນາະ. ລານ້ອຍເອົາມາໃຫ້ທຸກຄົນຕິດຕາມ ແລ້ວກະຮັບຊົມນຳເນາະ ບໍ່ແມ່ນເລື່ອງໜ້າອາຍ ແລ້ວກະບໍ່ແມ່ນເລື່ອງລາມົກອະນາຈານຫຍັງເດີທຸກຄົນເດີ. ອັນນີ້ລານ້ອຍເອົາມາຮັບຝາກໃຫ້ທຸກຄົນເບິ່ງເນາະ. ຄວາມງົດງາມຂອງທຳມະຊາດທຸກຄົນ ປາສະຈາກບໍ່ໄດ້ເນາະ. ອັນນີ້ລານ້ອຍຂໍຝາກໃຫ້ທຸກຄົນຕິດຕາມຮັບຊົມນຳລານ້ອຍເດີ ບໍ່ແມ່ນເລື່ອງໜ້າອາຍ ແລ້ວກະບໍ່ແມ່ນເລື່ອງລາມົກທີ່ວ່າຕ້ອງອີ່ຫຍັງເນາະ. ອັນນີ້ລານ້ອຍເອົາມາຝາກຊື່ໆເນາະທຸກຄົນເນາະ. ຂອບໃຈເດີທີ່ຕິດຕາມ ແລ້ວກະຮັບຊົມນຳລານ້ອຍເນາະ. ຂອບໃຈຫຼາຍໆເນາະ. ຝາກຕິດຕາມແຕ່ນີ້ຈົນຈົບແດ່ເດີທຸກຄົນ ແລ້ວກະຂອບອົກຂອບໃຈ ແລະຢ່າລືມກົດກະດິ່ງ Subscribe ໃຫ້ລານ້ອຍແດ່ເດີ. ກິ້ງໆໆ ຂອບຄຸນຄັບ. ຂອບໃຈຫຼາຍໆ ຂອບໃຈຫຼາຍໆທຸກຄົນເດີທີ່ມາຕິດຕາມຮັບຊົມເນາະ. ລານ້ອຍຢາກໃຫ້ທຸກຄົນເບິ່ງຄວາມງົດງາມຂອງທຳມະຊາດເນາະ. ຮັບຊົມນຳລານ້ອຍໄດ້ເດີທຸກຄົນ.